ການຂາຍຕິບເຂົ້າຂອງປະຊາຊົນບ້ານປະເອາະ ແຂວງເຊກອງ ທີ່ນຳມາຫ້ອຍຢູ່ຕາມເສັ້ນທາງໄປເມືອງດາກຈຶງ ມີຄວາມສວຍງາມ, ເປັນຜະລິດຕະພັນທີ່ຊາວບ້ານເຮັດເອງຈາກວັດຖຸທຳມະຊາດ, ໂດຍມີລາຄາເລີ່ມຕົ້ນແຕ່ 20,000 ກີບ ຫາ 100,000 ກວ່າກີບ. ເວລານັກທ່ອງທ່ຽວເດີນທາງຜ່ານໄປກໍຈະມັກແວ່ຊື້ຊ່ວຍຊາວບ້ານ. ນີ້ແມ່ນບັນຍາກາດທີ່ຊາວບ້ານປະເອາະ ແຂວງເຊກອງ ໄດ້ນຳເອົາຕິບເຂົ້າມາຫ້ອຍຂາຍຢູ່ຕາມເສັ້ນທາງໄປເມືອງດາກຈຶງ, ເຊິ່ງເຫັນແລ້ວເປັນຕາສະອອນ ແລະ ຢາກຊື້ໄປຊົມໃຊ້ ເພາະມີຄວາມສວຍງາມ, ເປັນຜະລິດຕະພັນທີ່ຊາວບ້ານເຮັດເອງຈາກວັດຖຸດິບທຳມະຊາດ, ໂດຍມີລາຄາເລີ່ມຕົ້ນແຕ່ 20,000 ຫາ 150,000 ກີບ, ຂຶ້ນກັບຂະໜາດຂອງໜ່ວຍນ້ອຍ ຫຼື ໜ່ວຍໃຫຍ່, ມີຫຼາຍຮູບແບບທີ່ສາມາດເລືອກໄດ້. ໃນເວລາມີນັກທ່ອງທ່ຽວເດີນທາງຜ່ານໄປມາເສັ້ນທາງນີ້ ກໍມັກແວ່ຊື້, ແວ່ອຸດໜູນຊາວບ້ານ ເພື່ອໃຫ້ເຂົາເຈົ້າໄດ້ມີລາຍຮັບຈຸນເຈືອພາຍໃນຄອບຄົວ, ເຊິ່ງສ່ວນຫຼາຍເປັນຊົນເຜົ່າອາລັກ, ມີອາຊີບປູກຝັງລ້ຽງສັດ ແລະ ຫາກິນຕາມທຳມະຊາດ. ເຂົາເຈົ້າພາກັນໄປຫາໄມ້ຢູ່ໃນປ່າ ເພື່ອມາສານເປັນແອບເຂົ້າຈຳໜ່າຍ, ສ້າງລາຍໄດ້ໃຫ້ແກ່ຊຸມຊົນ ແລະ ຄອບຄົວ. ດັ່ງນັ້ນ, ຖ້າຫາກທ່ານໃດໄດ້ຜ່ານໄປທາງບ້ານປະເອາະ ແຂວງເຊກອງ ກໍຢ່າລືມແວ່ຊື້ຕິບເຂົ້າຊ່ວຍອຸດໜູນແກ່ພໍ່ແມ່ປະຊາຊົນທີ່ຢູ່ໃນເຂດຫ່າງໄກ ໄດ້ມີລາຍຮັບລ້ຽງຊີບ ແລະ ທັງເປັນກຳລັງໃຈໃນການຜະລິດສິນຄ້າແກ່ປະຊາຊົນຢູ່ເຂດຊົນນະບົດອີກດ້ວຍ. ຂໍຂອບໃຈພາບຈາກເຈົ້າຂອງວິດີໂອນີ້ດ້ວຍ.